ສະບາຍດີ, ມື້ນີ້ເຮົາຈະມາແນະນຳວິທີໃນການໃຊ້ງານເບື້ອງຕົ້ນເມນູຕ່າງໆ ຢູ່ໃນ Odoo iPlay 60 Pad Pro ໂຕນີ້ເນາະ. ໂຕເຄື່ອງກໍຈະປັບໂຕນີ້ເນາະ. ມາເບິ່ງໂຕອ້ອມຮອບຂ້າງຂອງມັນ ກໍຈະມີໂຕນີ້ຈະເປັນປຸ່ມປິດເປີດເນາະ, ແລ້ວກໍໂຕນີ້ຈະເປັນອັນນ່າ ປຸ່ມເພີ່ມສຽງ ລົດສຽງເນາະ. ອັນນີ້ປຸ່ມປິດເປີດ. ເວລາເຮົາຊິເປີດ ອັນນີ້ລັອກຈໍເນາະ, ເຮົາລັອກຈໍກໍກົດບາດໜຶ່ງເນາະ ໃຫ້ມັນລັອກຈໍເນາະ. ເວລາເຮົາຊິເປີດ ເຮົາກໍກົດບາດໜຶ່ງແບບນີ້ເນາະ. ວິທີປັດປົດລັອກ ເຮົາກໍມີແຕ່ປັດຂຶ້ນເນາະ, ປັດຂຶ້ນແບບນີ້ເນາະ, ຈະປະມານນີ້ເນາະ. ແລ້ວກໍວິທີໃນການເປີດເມນູເນາະ, ວິທີໃນການອັນນ່າ ສະໄລເບິ່ງເມນູ ເຮົາກໍຈະສະໄລທາງຂ້າງກໍໄດ້ເນາະ. ຖ້າວ່າເຮົາມີເມນູທີ່ເຮົາດາວໂຫຼດຈາກ Play Store ມັນຈະອອກມາທາງຂ້າງ. ຖ້າເປັນເມນູທີ່ມາກັບໂຕເຄື່ອງເນາະ ມັນກໍຈະມາ ຂຶ້ນມາທາງນີ້ເນາະ. ເຮົາສຳຜັດຂຶ້ນມາແບບນີ້ເນາະ, ເມນູຕ່າງໆມັນຈະຢູ່ນີ້ເນາະ. ອັນນີ້ກໍຄືວິທີໃນການເຂົ້າເບິ່ງເມນູເນາະ. ຕໍ່ມາເນາະ ອັນນີ້ແມ່ນ ຕໍ່ມາແມ່ນວິທີໃນການເບິ່ງແທັບບາທາງຂ້າງນີ້ເນາະ. ໂຕນີ້ຈະເປັນແທັບບາທີ່ປຸ່ມຟັງຊັນລັດກໍຈະວ່າໄດ້ເນາະ. ໂຕນີ້ເປັນປຸ່ມຟັງຊັນລັດເນາະ ໂຕນີ້ນະ. ອັນນີ້ນະກໍຈະມີການເຊື່ອມຕໍ່ອິນເຕີເນັດເນາະ, ມັນຈະມີການເຊື່ອມຕໍ່ໃນເວລາເຮົາໃຊ້ຊິມເນາະ. ບ່ອນນີ້ມັນຈະມີໃຫ້ ມັນຈະຂຶ້ນໃຫ້ເຮົາເຊື່ອມ ເຮົາເປີດສັນຍານອິນເຕີເນັດຈາກຊິມເນາະ. ບ່ອນນີ້ຄ້າຍໆກັບໂທລະສັບທົ່ວໄປນີ້ແຫຼະ, ເປີດຂໍ້ມູນດາຕ້າຢູ່ໃນອິນເຕີເນັດນັ້ນແຫຼະ ຢູ່ໃນຊິມເຮົາເນາະ. ໂຕນີ້ເນາະ ຈະມີໂໝດອັນເຄື່ອງບິນເນາະ, ຈະມີບລູທູດ, ມັນຈະມີໂໝດໂຕນີ້ເນາະ. ເຮົາກົດໂຕນີ້ນີ້ ມັນຈະລັອກຈໍເນາະ, ມັນຈະໄປແຕ່ ມັນຈະບໍ່ໝູນຈໍ. ເວລາເຮົາຈັບຈັ່ງຊີ້ ມັນຈະບໍ່ໝູນເນາະ, ມັນຈະບໍ່ໝູນ. ດຽວນີ້ມັນຈະບໍ່ໝູນ ເວລາເຮົາໃສ່ໂຕນັ້ນ ມັນຈະບໍ່ໝູນ ມັນຈະລັອກຈໍເນາະ. ຖ້າວ່າເຮົາໄປປົດລັອກໂຕນີ້ເນາະ ຈໍມັນກໍຈະໝູນໂອໂຕ້ເນາະ. ເວລາໄປທາງໃດມັນກໍຈະໝູນ. ອັນນີ້ໂໝດໂຕນີ້ເນາະ. ແລ້ວກໍຕໍ່ມາເນາະ ທີ່ເປັນໂໝດກາງຄືນເນາະ, ໂຕນີ້ນະ ເປັນໂໝດກາງຄືນ ແບບໂໝດທີ່ວ່າຫ້າມສຽງລົບກວນເນາະ. ກໍຈະມີໂໝດເພີ່ມ ຈະມີປຸ່ມເພີ່ມ ເມນູເພີ່ມແສງ ລົດແສງ, ເມນູເພີ່ມສຽງ ລົດສຽງຢູ່ນີ້ເນາະ. ແລ້ວກໍຈະມີໂໝດການແຈ້ງເຕືອນ ອັນນີ້ເນາະ, ອັນນີ້ໂມງປຸກ. ອັນນີ້ກໍຈະມີຫຼາຍໆໂໝດນະ. ຖ້າໂໝດໃດທີ່ເຮົາບໍ່ເຫັນຢູ່ນີ້ເນາະ ເຮົາສາມາດໄປກົດບ່ອນນີ້ ກົດບ່ອນນີ້ ແລ້ວມັນຈະມີປຸ່ມທີ່ເຮົາຍັງບໍ່ເຫັນຢູ່ນີ້ ມັນຈະມາຢູ່ເບື້ອງນີ້ເນາະ. ເຮົາສາມາດເລືອກເນາະ, ຕົວຢ່າງຄືເປັນພວກນີ້ເນາະ ທີ່ເຮົາແຊໄຟລ໌ມີຫຍັງ, ຖ້າເຮົາຢາກຍ້າຍຕົວນີ້ມາເບື້ອງນີ້ ເຮົາກໍມີແຕ່ກົດຄ້າງ ກົດຄ້າງເມນູຕົວນີ້ ແລ້ວກໍຍ້າຍຕົວນີ້ມາ, ແລ້ວກໍກົດຄ້າງເມນູຕົວນີ້ ແລ້ວຍ້າຍຕົວນີ້ມາ. ແລ້ວເຮົາກໍກົດສຳເລັດເນາະ, ແລ້ວເມນູທີ່ເຮົາເລື່ອນເມື່ອກີ້ມັນກໍຈະມາຢູ່ເບື້ອງນີ້ໝົດ. ເມນູທີ່ເມື່ອກີ້ກໍຈະມາຢູ່ເບື້ອງນີ້ນະ. ຕົວນີ້ວິທີໃນການເບື້ອງຕົ້ນເນາະ. ແລ້ວກໍວິທີໃນການສະຫຼັບໂໝດ, ອັນນີ້ຈະເປັນໂໝດແທັບເລັດເນາະ. ເຮົາຢາກສະຫຼັບເປັນໂໝດ PC ເຮົາກໍກົດພຽງແຕ່ດຶງແທັບຕົວນີ້ລົງມາ ແລ້ວເຮົາປ່ຽນໂໝດຕົວນີ້ ກົດ ມັນກໍຈະຂຶ້ນມາເປັນໂໝດຄອມພິວເຕີເຮົາເລີຍເນາະ. ໂໝດຕົວນີ້ນີ້ ເວລາເຮົາຈະຊອກເມນູ ເຮົາກໍຄລິກບ່ອນນີ້ ມັນຈະມີເມນູທີ່ຢູ່ໃນ ເຮົາດາວໂຫຼດຢູ່ໃນແອັບທີ່ເຮົາຕ້ອງການ ມັນຈະຢູ່ນີ້ເນາະ ຕົວນີ້ນະ ຕົວນີ້ເນາະ. ຂໍ້ດີຂອງການໃຊ້ຂອງແທັບໂໝດ PC ມັນຈະສາມາດເຮັດວຽກຫຼາຍໆຟັງຊັນພ້ອມກັນໄດ້. ຕົວຢ່າງ ເຮົາຈະເປີດບຣາວເຊີ ຈະເປີດຢູທູບ ເປີດຢູທູບບໍ ຫຼືວ່າເຮົາຈະຕີເອກະສານບໍ ເຮົາຈະເປີດໄຟລ໌ເອກະສານ ໄຟລ໌ຫຍັງຊີ້ນີ້ນະ ມັນກໍຈະສາມາດເຮັດແບບໄດ້ຫຼາຍໆ ຄືກັບຄອມພິວເຕີເນາະ. ສາມາດກົດລົງ ຢ່າງເຮົາບໍ່ຢາກໄດ້ກໍກົດລົງ ຂະຫຍາຍມັນໃຫຍ່ບໍ ຫຼືກໍໃຫ້ມັນນ້ອຍ ແລ້ວກໍກົດຕົວນີ້ຂຶ້ນມາ ຢູ່ນີ້ເອົາໃຫຍ່ບໍ ນີ້ເນາະ. ອັນນີ້ກໍແມ່ນໂໝດ ຂໍ້ດີຂອງໂໝດ PC ເນາະ ຕົວນີ້ເນາະ. ກໍຈະປະມານນີ້ໃນການໃຊ້ງານ. ວິທີການຄລິກອອກເນາະ ວິທີການຄລິກອອກຂອງໂໝດນີ້ ກໍຄ້າຍໆຄອມພິວເຕີເນາະ ໃຫ້ຄລິກອອກແຕ່ລະເມນູ ແຕ່ລະເມນູແບບນີ້ ຄລິກອອກໃຫ້ໝົດ ແລ້ວເຮົາກົດປຸ່ມທາງຊ້າຍມືນີ້ ແລ້ວເຮົາມາກົດຕົວນີ້ ມັນກໍຈະສະຫຼັບມາເປັນໂໝດແທັບເລັດທຳມະດາເນາະ. ວິທີໃນການເຂົ້າດາວໂຫຼດແອັບເນາະ ເຮົາກໍສາມາດເຂົ້າໄປທີ່ດາວໂຫຼດແອັບບ່ອນນີ້ ທີ່ Play Store ເນາະ ເຂົ້າທີ່ Play Store ເນາະ ເຮົາກໍມາທີ່ຊ່ອງເສີດຕົວນີ້ເນາະ ມັນຈະມີຊ່ອງອັນນະ ເສີດຂໍ້ມູນເຮົາຕົວນີ້ເນາະ ຊ່ອງຄົ້ນຫານີ້ ເຮົາກົດຊ່ອງຄົ້ນຫາ ແລ້ວເຮົາກໍສາມາດພິມຊື່ແອັບ ເຮົາຢາກໄດ້ແອັບຫຍັງ ເຮົາກໍພິມຢູ່ນີ້ເນາະ ແລ້ວເຮົາກໍສາມາດກົດຊອກຫາແອັບຢູ່ນີ້ ແລ້ວເຮົາກໍກົດຕິດຕັ້ງ ກໍຖືວ່າໄດ້ສຳເລັດ ເຮົາກໍສາມາດໄດ້ແອັບມາໃຊ້ງານເນາະ. ວິທີໃນການດາວໂຫຼດແອັບ ອັນນີ້ກໍຈະເປັນຄ້າຍໆກັບໂທລະສັບທົ່ວໄປເນາະ ຈະເປັນປຸ່ມໂທອອກໂທເຂົ້າຕົວນີ້ນະ. ເວລາເຮົາໃຊ້ເບີ ເຮົາສາມາດໂທອອກໂທເຂົ້າ ຕົວນີ້ກໍ ປ້ອນເບີໃສ່ ໂທອອກໂທເຂົ້າໄດ້ ແລ້ວກໍມີປຸ່ມບັນທຶກລາຍຊື່ຄືກັບໂທລະສັບທົ່ວໄປ ສາມາດສ້າງລາຍຊື່ ບັນທຶກຊື່ ບັນທຶກເບີ ຈະໄດ້ເລືອກເບີເປັນເບີປະເທດລາວ ປະເທດໄທຫຍັງ ກໍສາມາດເລືອກໄດ້ຢູ່ນີ້. ກໍການໃຊ້ງານໂດຍທົ່ວໄປແລ້ວມັນກໍຄືກັບ Android ເນາະ ຄືກັບໂທລະສັບ Android ທົ່ວໄປ. ໂຕນີ້ໃຊ້ງານກໍບໍ່ໄດ້ມີຫຍັງຫຍຸ້ງຍາກຫຼາຍເນາະ ໂຕນີ້ນະ ກໍຄ້າຍໆກັບ Android ໂຕນີ້ເປັນ Android 14 ເນາະ. ການໃຊ້ງານກໍຈະປະມານນີ້ ກໍບໍ່ໄດ້ມີຫຍັງທີ່ວ່າມັນຊັບຊ້ອນ ມັນກໍຄືກັບໂທລະສັບທົ່ວໄປ.